ເຈົ້າ. ເຮັດຕອນນີ້ເດີພີ່ນ້ອງເດີ ຊ່າງກຳລັງ ເຮັດແລ້ວ ເຮັດແລ້ວ. ແມ່ນເປຍບໍ່? ມືດຟ້າມືດຝົນມາແຕ່ໃດນີ້ເນາະ. ເມື່ອວານນີ້ຕົກບໍ່ ເມື່ອວານນີ້? ຍັງຮະ. ໃຫຍ່ເນາະ ດຽວນີ້ເນາະ. ເມື່ອຍແລ້ວບໍ່ ບ່າວຈິດ? ບໍ່ມີສຽງເນາະ ເສົາເນາະ ມັນບໍ່ຍາວເດ້. ແມ່ນ ຊ່າງເຮົາລຸ້ນຖອດເສື້ອໄດ້ ຮ້ອນແຮງເນາະ ບຸກແຕ່ເຊົ້າພີ່ນ້ອງເອີຍ. ໂອ້ ເຮີ້ຍ ສາມຄົນແລ້ວບໍ່ນະ? ອໍ ໂຕ ເກົ້າເສົາຂຶ້ນລຽງສະຫຼາຍຮຽບຮ້ອຍບາດນີ້. ເອົາ ພີ່ນ້ອງເອີຍເນາະ ຕັດພາບມາເພິ່ນນີ້ ເສົາລຸກສະຫຼາຍລືຂຶ້ນເບິດແລ້ວພີ່ນ້ອງເອີຍເນາະ. ປໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ອີກສອງເສົາພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໂອ້ ລຸຍງານເຕັມທີ່. ສະບາຍດີເດີ ສະບາຍດີ ທາງນ້ອງກໍລະພັດ. ງານມາ ງານມາ ງານມາ. ເອົາ ໜຸ່ມໂອ ປີໜ້າພີ່ ຢືນໄວ້ຖ່າຍຮູບພີ່ປູນນີ້. ອຸ້ຍ ໜຶ່ງ ໜຶ່ງ ສອງ ສາມ ອຸ້ຍ ປໍ ເອົາ ໂຊ ໂຊກັນ ງັດໄປເດີ ເລື່ອງເຊືອກ ງັດໄປພຸ້ນກັນເດີ ເລື່ອງເຊືອກຢູ່. ພໍ ພໍ ຮະ ບໍ່ ບໍ່ ຄັກແລ້ວ ຄັກແລ້ວ ບາດນີ້ພີ່ນ້ອງເອີຍ. ອໍ ເຈົ້າ. ເຮັດຕອນນີ້ເດີພີ່ນ້ອງເດີ ຊ່າງກຳລັງ ເຮັດແລ້ວ ເຮັດແລ້ວ. ແມ່ນເປຍບໍ່? ມືດຟ້າມືດຝົນມາແຕ່ໃດນີ້ເນາະ. ເມື່ອວານນີ້ຕົກບໍ່ ເມື່ອວານນີ້? ຍັງຮະ. ເມື່ອວານນີ້ຕົກແນ່ເນາະ ວານນີ້ເນາະ. ຊົມ ຊົມ ຊົມ. ໄດ້ເບິດລະ. ເດັກບວກສອງເສົາກໍແລ້ວໄດ້ເນາະ. ຍັງອີກສອງເສົາແລ້ວ. ອໍ ໂຕ ໃຫຍ່ເນາະ ດຽວໂຕນີ້ເນາະ. ໄດ້ ເມື່ອຍແລ້ວບໍ່ ບ່າວຈິດ? ບໍ່ມີສຽງເນາະ ເສົາເນາະ ມັນບໍ່ຍາວເດ້. ແມ່ນ. ເອົາກ່ອນ ເອົາພຽກກ່ອນ ເອົາເລີຍ ແລ້ວເປັນຫຍັງເລີຍ ເອົາບາດດຽວເລີຍຮະ ເອົາພຽກຂຶ້ນບາດດຽວເລີຍຮະ. ຢ່າອອກເດີ ຢ່າອອກເດີ ມັນບໍ່ເປັນຫຍັງດອກອັນນີ້ຮະ. ບໍ່ລົ້ມບໍ່? ໂອ້ ຢ້ານເດ້ເນາະ. ເປັນຫຍັງດອກເສົາ ດຽວຢ້ານແຕ່ພະລອດ. ອັນນ່າ ພະໄມ່ລອດ ຄົນລອດ ຄົນລອດ ແຕ່ພະໄມ່ລອດເດີ. ຊ່າງເຮົາລຸ້ນຖອດເສື້ອໄດ້ ຮ້ອນແຮງເນາະ ບຸກແຕ່ເຊົ້າພີ່ນ້ອງເອີຍ. ໂອ້ ເຮີ້ຍ ສາມຄົນແລ້ວບໍ່ນະ? ອໍ ໂຕ ເກົ້າເສົາຂຶ້ນລຽງສະຫຼາຍຮຽບຮ້ອຍບາດນີ້. ມັນຄັນສອງມັນ ແບບມັນຊິໄປຕົງກັນຂ້າມເນາະ. ໄປ ມັນໄດ້ຍູ້ຂຶ້ນພີ້ເດ້. ໄປລົດ ໄປລົດ ຫ່າງກໍລົດຮະ. ພໍແລ້ວ ມັນໄດ້ຍູ້ພີ້. ຕົວນີ້ກໍໄປ ໄປ ຂ້າຊິງັດເອົາບັດນີ້. ເອົາຂີ້ປູນນີ້ເຂົ້າ ຈັບ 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 ຕົວໃຫຍ່ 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 ຕົວໃຫຍ່. ຈັດແຈງແນວໃດ ໝັ້ນແນວໃດ ນີ້ເຮັດເອົາເອງເລີຍເນາະ. ນະ ເອົາຫີນເນາະ. ພໍກ່ອນ. ມາເດີະພວກນັ້ນບັດນີ້ເນາະ. ຕົວນັ້ນງັດພຸ້ນໄປບັດນີ້ ບັດຈະໄດ້ເດີະຄືນມາອີກເດີ. ມັນທ່ຽງ ມັນທ່ຽງ. ມາ ມາ ງັດ ທັງງັດ ທັງງັດ ທັງງັດ. ເອົາ ພີ່ນ້ອງເອີຍ ຕອນນີ້ກະນັ່ງຕຽມເນາະ ພີ່ນ້ອງເອີຍ ທາງຊ່າງກະຍໍເສົາ ຖືວ່າຕັ້ງສຸດສະຫຼາຍຂຶ້ນຮອດເກົ້າເສົາແລ້ວ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ລໍເບິ່ງບາດນີ້ວ່າຊິມີຫຍັງອີກຕໍ່ໄປ ພີ່ນ້ອງເອີຍເນາະ ໃນເລື່ອງທາງນ້ອງໂອ ພີ່ນ້ອງເອີຍ. ລໍຊົມໄປນຳກັນ. ພີ່ນ້ອງເອີຍ ຂໍອະນຸຍາດ ພີ່ນ້ອງ ກິນນ້ຳກ່ອນ ພີ່ນ້ອງເອີຍເນາະ. ຂາເຖິກ ຂາເຖິກ ເບິ່ງດູ ຍັບ ໂອ້ຍ ເບິ່ງກ່ອນ. ຄືເປັນນີ້ນີ້ ເບິ່ງເຮັດໄປໄດ້ຕະຫຼອດນີ້. ຕີນຕົວນີ້ໄປແຮງດີເນາະ ແບບນີ້. ໃຜຢູ່ດອກ ຊ່າງເຮັດຢູ່. ບໍ່ແມ່ນໃຜເຮັດເນາະ ເຮັດເອງເນາະ. ມັນບໍ່ຖືກອັນນ່າໃຈກະເຮັດແກ້ໃຫ້ມັນຖືກໃຈ. ເອົາຫຼ່ຽມມັນຈັບ ຈັບ ຈັບ ຫຼ່ຽມມັນບິດ ເອົາຫຼ່ຽມໄປໄງ ເອົາໄປເປັນຫຼ່ຽມໄປນີ້. ບໍ່ນັ້ນບໍ່ດັນບໍ່? ເອີ ງັດເອົາ ງັດເອົາຄ່ອຍໆ ເອີ ໄປຍົວະເດັກນ້ອຍນີ້ນະ. ຍົວະເດັກນ້ອຍ. ເອີ ໂອ້ ໄປເນາະ ຊ່າງກໍໄດ້ ກຸບຜູ້ດຽວນີ້. ເດັກນ້ອຍເວົ້າແຮງແລ້ວມັນໄຫ້ຄັບ. ເອີ ມາຊິ ໄປຢູ່ໄປພຸ້ນ ມາ ມາຊິເດີ ເດີ ພອມ ໄປພຸ້ນເດີ ຄົນນັ້ນແປງ. ບໍ່ ມາແປງ ກູເວົ້າແລ້ວຊູນັ້ນ. ເອົາຕົວນີ້ອະ. ໄປ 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 ມາຕົວນີ້. ຂຸດ ເອົາແລ້ວ ຕົວນີ້ຍັງດັນພຽກເດ້. ຂຸດຕົວໃດ? ດັນພຽກ ເຊັກຢູ່ໄປພຸ້ນກ່ອນເບິ່ງ ບໍ່ໃຫ້ມັນດັນນີ້ ຈັບ ຈັບແມ່ ຈັບແມ່ ຈັບ ຈັບເດີ. ເອົາ ງ່ຽງແທ້ເວີຍ ຈັບນຳເດີ. ຢ່າລົ້ມເລີຍເນາະ. ຢ່າມັນລົ້ມ. ຍັງບໍ່ລົ້ມນະ. ສຳເລັດພີ່ນ້ອງເອີຍເນາະ ເສົາສຸດທ້າຍ. ຖ້າວ່າ ໂອ້ຍ ແປງກັນນະ ໂອ້ຍ ໂດນເວົ້າ ພີ່ມາລູກມາພີ່ ໃຫ້ເພິ່ນແປງອັນນັ້ນນະ ພີ່ມາພີ່. ບໍ່ແລ້ວດອກ ຈະນຳມັນເອີ້ນອີກ. ເອີ ໃຫ້ສາຍາ ໃຫ້ເພິ່ນເຮັດກ່ອນ. ຖ້າກ່ອນບໍ່? ບໍ່ຕ້ອງທຽວໄປທຽວມາບໍ່? ບອກຫູມັນຈັ່ງຫວະ ບອກວ່າຊູຂຸດໃຫ້ມັນໄດ້ເດີ. ເຮີ້ຍ ຂຸດ ກໍມຶງນັ້ນແຫຼະຂຸດຫັ້ນ ນີ້. ເອົາກັນແລ້ວພີ່ນ້ອງເອີຍເນາະ. ສ້າງເດືອດໃສ່ກັນແລ້ວບາດນີ້ເນາະ. ບໍ່ໄດ້ກໍເບິ່ງຊ່າງນີ້ຄືຊິເປັນໝູ່ກັນນະ ເບິ່ງເຖິງລະ ຄືຊິເປັນໝູ່ຄູ່ກັນນະ. ຮ່ວມງານກັນມາຫຼາຍແລ້ວ ຮ່ວມງານກັນມາຫຼາຍແລ້ວ ໂລດຕາຍມາຫຼາຍແລ້ວ. ເອີ ຫຼາຍຈັກກະພັດແລ້ວ ຫຼາຍຈັກກະພັດແລ້ວ. ມີແລ້ວຜູ້ປົບໄປ ໄປຮ່ວມງານ ຊ່າງແຕ່ລະຊ່າງ ກຸ່ມແຕ່ລະກຸ່ມກໍບໍ່ຄືກັນໄດ໋. ກຸ່ມໜຶ່ງບັດມັນມີຫົວໜ້າເດ້ ບໍ່ກ້າຫຍອກເດ້. ອັນນີ້ມັນເປັນໝູ່ຄູ່ກັນ ຫຍອກກັນບັດນີ້ພີ່ນ້ອງເອີຍເນາະ. ຂ້ອຍຫຍອກເຈົ້ານີ້ບໍ່ ບ່າວຈິດ? ຮະ? ຄືຂ້ອຍຫຍອກເຈົ້ານີ້ບໍ່? ເອີ ຄືເຈົ້າຫຍອກຂ້ອຍນີ້ ຂ້ອຍຊິບໍ່ເປັນຕະລອມກັບເຈົ້າ. ເອີ ເອົາແລ້ວເນາະບາດ. ເອົາເນາະ ໄດ້ເປັນຕະລອມ ເອີ ຫຍອກແລ້ວບໍ່ໄດ້. ເອົາ ມັນຫຍອກແນວມັນບໍ່ແມ່ນເດ້. ເວົ້າກັນດີໂພດ. ມື້ວານນີ້ພັດເອົາຄົນໃໝ່ມາວ່າຊັ້ນ ມື້ນີ້ມາເອົາຄົນໃໝ່ອີກແລ້ວວ່າຊັ້ນນະ. ເມື່ອມາແລງຂ້ອຍບໍ່ໄດ້ກິນເຂົ້າແລ້ວ ພໍແຮງເລີຍນະ. ທຳມະດານັ້ນ ທຳມະດານັ້ນ. ມານີ້ເປັນຄົນໃໝ່ເນາະ ມື້ນີ້ຄົນເກົ່າບໍ່ເປັນເດ້. ມາມື້ລອບກ່ອນ ມາລອບກ່ອນຄືຜົມຍາວຕິ ມາມື້ນີ້ຄືຜົມສັ້ນບໍ່? ໃຫ້ຫຍອກແລ້ວແບບນີ້ວ່າຊັ້ນ ຢອກເລີຍຢາກລົງຫ້ວຍ ຜິດກັນເລີຍ ບໍ່ແຮງເດ້ກັບນັ້ນນະ ແມ່ເຖົ້າເນາະ. ບໍ່ຫຍອກກັນພີ່ນ້ອງເອີຍເນາະ ໃຫ້ໄດ້ກັນຕະລອມກັນຄືເກົ່າຫັ້ນແຫຼະ. ໃຫ້ເມຍໄຖນາ. ໂອ້ຍ ວ່າແຕ່ງມາແພງແລ້ວວ່າຊັ້ນ. ແຕ່ງແພງເພິ່ນວ່າ ໃຫ້ເບິ່ງຄລິບເພິ່ນຢູ່ນີ້. ໄຖໄດ້ບໍ່ຕຸ້ຍປານນັ້ນ? ຮະ? ພໍດີລົດ ພໍດີ ແບບໄຂມັນອອກເລີຍ ພໍດີແພ້ລົດ. ລົດຫຸ່ນເລີຍ. ເອີ ນັ້ນແຫຼະ ເບິ່ງໄຂມັນອອກເລີຍ. ເກັ່ງແທ້ ຕາຍ. ນີ້ ຄວາມຈິງກໍເວົ້າ ເຮັດຄວາມຄືຊິດອກ. ບໍ່ໄດ້ຄອນເທັນເນາະ ບໍ່ໄດ້ຄອນເທັນ. ເອີ ແຕ່ວ່າໄຮ່ນານັ້ນກໍຕົວທີ່ແລ້ວບໍ່? ແມ່ນໆ ແຕ່ກະພໍແກ້ໄຂໄດ້ຢູ່ພີ່ນ້ອງ ພໍໃຫ້ຜົວໃຫ້ໃຈໄດ້ເລັກໆນ້ອຍໆ. ເອີ ໄດ້ຢູ່ເນາະ. ເປັນໄດ ເອົາເລີຍ ຄັນຊິໃຫ້ໄຖບໍ່ທົ່ງກໍກະບາບເຂົາຢູ່. ແມ່ນແຫຼະ. ເອົາອອກມາຫາພີ່ ເອົາຫີນແລ້ວຍູ້ເຂົ້າບາດນີ້ ເອົາອອກມາຫາພີ່ ແລ້ວຍູ້ຫົວເຂົ້າ ຢູ່ໄປ ລຽມ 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 ເອີ ເດີ ເດີ ໄປ ເອົາ ນັ້ນແຫຼະ ນັ້ນແຫຼະ ມາລົງມາ ລົງມາ ສຳເລັດບາດນີ້ເດີ ເສົາ ເອົາ ເອົາອອກແຂ່ງນະ ບ້ານນ້ອງໂອເນາະ ເອົາ ສວຍງາມ ຕັ້ງເຈີນເທີນເນາະ ໃສ່ມາ ເອົາເລີຍ ມາ ມາ ໃສ່ເລີຍບາດນີ້ ເບິ່ງຢ່າພາດເດີ ເບິ່ງ ເບິ່ງໝູ່ມັນນີ້ຕົວນີ້ ໄປ ເອີ ໄປ ເຕັມບາດ ນີ້ຄືທາງ ໄປທາງນີ້ກ່ອນເດີ ເອົາໄວ້ແຕ່ວ່າຖືກລູກເຂີຍນີ້ຫັ້ນນະ ຊາບຕາແທ້ນີ້ເນາະ ຜູ້ຈ້ອງໂລກ ຈ້ອງໂລກ ຊາບຕາເນາະ ສ້າງ ສຽບຄໍເດ້ ສ້າງເຮົາເດືອດໃສ່ກັນແລ້ວບັດນີ້ ໄດ້ເຮີ້ຍ ໄດ້ບໍ່ ເດືອດເປັນເດືອດ ສ້າງເຮົານີ້ພີ່ນ້ອງມື້ນີ້ ໂອ້ຍ ໂອ້ຍ ພໍແລ້ວ ເສື້ອຜ້າກໍເມຍຊັກໃຫ້ແລ້ວ ໄປພຸ້ນແລ້ວ ເດີມາ ຕາມມາໜ້ອຍໜຶ່ງ ສຽບ ສຽບຢູ່ເວີ້ຍ ມີໜ້າທີ່ເຮັດ ເຮັດນະ ເວົ້າໜ້າທີ່ ມາອີກບາດໜຶ່ງ ໄດ້ແລ້ວ ໄດ້ແລ້ວ ນີ້ແຈນີ້ ແຈກໍໄດ້ແລ້ວ ມັນຕິດຢູ່ພີ້ ຕິດຢູ່ບໍ່ ເອີ ຢູ່ບອກຊິໄປຖຽງເຂົາແລ້ວ ເຂົາຊິໄປແລ້ວນະ ເນາະ ຢ່າຖຽງເດ້ ມືໄດ້ລະໄມ້ນີ້ເນາະ ມືໄດ້ລະໄມ້ນີ້ເນາະ ໄມ້ໄດ້ລະມືນີ້ເນາະ ຕິບໍ່ ໄດ້ແລ້ວເນາະນີ້ ໄດ້ແລ້ວ ຖາມໃຜ ຖາມໂຕຜູ້ເຮັດ ຜິດບໍ່ ຜິດບໍ່ ບໍ່ໄດ້ ບໍ່ໄດ້ເລີຍ ພໍ ພໍ ເອີ ໂອ້ ເຈົ້າ ພີ່ນ້ອງເອີຍເນາະ ທາງຊ່າງເພິ່ນກະບຸກຕັ້ງແຕ່ເຊົ້າ ພີ່ນ້ອງເອີຍ ຖືວ່າສຳເລັດໃນເລື່ອງຕັ້ງເສົາ ພີ່ນ້ອງເອີຍ ມື້ນີ້ເນາະ ມື້ອື່ນກະທາງເບິ່ງ ພີ່ນ້ອງເນາະ ຖ້າວ່າມີຂ່າວດີຫຍັງອີກ ພີ່ນ້ອງເອີຍເນາະ ທາງຊ່າງເພິ່ນຊິດຳເນີນຫຍັງແດ່ ພີ່ນ້ອງເນາະ ໃນເລື່ອງເຮືອນເລື່ອງຊານຂອງທາງນ້ອງໂອ ແກ້ຍັງນີ້ເດ້ ບ້າ ຄູຍັງນີ້ ເມືອກໍເດີຊ່າງເດີ ເອີ ຂອບອົກຂອບໃຈຫຼາຍໆ ລືມໄດ້ມື້ອື່ນນະ ມື້ອື່ນຈະວ່າງເລີຍ ຮະ ລືມໄດ້ມື້ອື່ນນະ ວ່າງໄດ້ມື້ອື່ນນະ ບໍ່ຍາກ 12 ແລ້ວນີ້ ຈອກໃຫ້ເດີ ຮະ ຜັກຈອກ ຜັກຈອກ ນີ້ນະພີ່ ຄືບໍ່ເຂົ້າໃຈເຮັດດຽວນີ້ ເຕະມາພີ່ ກູເວົ້ານີ້ມັນຊິໄດ້ເອີຍ ຄັນລາຍໄດ້ສ່ວນໂຕນະມັງເທົ່າໃດ ໄດ້ຄືເຂົາແລ້ວ ຮູ້ຈັກຕິ ບັກພາກຈືນມຶງເອີຍ ເດີ ບໍ່ໄດ້ຢູ່ ມາ ມາ ເຂົ້າມາ ເຂົ້າມາ ຍັງ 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 ໃກ້ກ່ອນ ຍັງເສຍພີ່ນ້ອງເອີຍເນາະ 30 ນາທີ ເອົາມາອີກ ເອີ ໄດ້ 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 ນີ້ເລີຍ ໄດ້ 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 ທາງ ເອີ ທາງນີ້ໄດ້ຢູ່ ທາງນີ້ບັດ ນ້ອງໂອເພິ່ນບອກເລກນີ້ພີ່ນ້ອງເອີຍ ຫຼາຍ ບອກມາ ນ້ອງໂອເພິ່ນຊິບອກແຄ່ສັດສອງຕາວ່າຊັ້ນ ສັດຫຍັງສອງຕາ ສັດສອງຕາ ເອົາໂລດ ສັດສອງຕາ ແມ່ນ ມີຫຍັງ ມີຫຍັງ ເອົາມາອີກ ເອົາມາອີກ ເບິດສັດເລີຍເນາະ ເອົາສາມຕາ ສອງຕາ ຄວາຍກໍສອງ ຄວາຍບໍ່ຊິມີສີ່ ງົວກໍສອງ ເອົາ ເອົາໃສ່ກ່ອນ ເອົາລົງ ເອົາລົງ ຄົນກໍສອງ ມັນບໍ່ແມ່ນສັດເດ້ ປຽບສະເໝືອນ ໝາ ກູເຫັນໄດ້ເຂົາເວົ້າຊີ້ດານາເວ ເອີ ເດີ ຮູ້ຈັກຄືກັນເລີຍ ສີດານາເວ ຮູ້ຈັກໄດ ມີແຕ່ໄມ້ 48 ຜູ້ໃດ ສອງຕານາເວ ແປງກ່ອນບາດ ວ່າມາ ຟັງຢູ່ບໍ່ຫູນະດຽວນີ້ ເມື່ອຍຢູ່ບໍ່ ເມື່ອຍຢູ່ ປ້າເນາະ ບໍ່ໄດ້ຖາມຊ່າງວ່າເມື່ອຍຈັກດີ້ເນາະນີ້ ປ້າ ຖາມແຕ່ຜູ້ດຽວນີ້ ປ້າ ເຈົ້າຖາມທຸກຄົນບໍ່ໄດ້ເຮັດວຽກຫັ້ນ ເອີ ເຈົ້າກໍບໍ່ເຂົ້າໃຈແທ້ ຊ່າງມັນບໍ່ຖາມເຮັດ ເອີ ຊ່າງບ້ານນ້ອງໂອນ້ອຍໃຈແລ້ວບັດນີ້ເນາະ ເດືອດອີກແລ້ວຊ່າງເຮົາ ຊ່າງ ໂອ້ ພີ່ນ້ອງ ເມືອມື້ແລງກໍເມຍໃຫ້ກຳລັງໃຈແລ້ວເວີຍ. ຜູ້ຊົມປູນມັນຖາມແດ່ແມ່ ເມື່ອຍບໍ່ ຜູ້ຊົມປູນ ຄືຢູ່ ໄດ້ເບິດແລ້ວເດີນີ້ເດີ. ຖາມຄົນບໍ່ມີລູກມີເມຍຄືດຽວ. ໂອ້ ທາງນ້ອງໂອລາວ ເຝົ້າເມືອໄດ້ ໄປນັ່ງເຝົ້າເບິ່ງກ່ອນເດີ. ສາວໄວ້ເນາະ. ໃຫ້ມັນສະໝັງກ່ອນໄດ້. ກວດໄວ້ພີ່ນ້ອງເອີຍ. ງ່າຍເລີຍ ມາເນາະ. ໄດ້ແລ້ວວ່າຊັ້ນ. ໂອ້ຍ ເນາະ ໂດຍ ໂດຍ. ຢ່າພ້າວເດີບັກເທີກ. ນີ້ໆ ຂ້າງນີ້ນີ້. ມື້ອື່ນນີ້ເຮັດຫຍັງຊ່າງເຮົາບາດນີ້? ມຶງຊິໄປໃສ່ຫຍັງ? ເອົາໄມ້ໄດ້ຊະ ໄມ້ມາມື້ອື່ນບໍ່? ມື້ອື່ນນີ້ຂຶ້ນແນ່ນອນ ມື້ອື່ນນີ້ເນາະ. ກົບເສົາມື້ອື່ນນີ້. ໂອ້. ກົບເສົາເທິງມື້ອື່ນ. ກົບເສົາເທິງ. ແມ່ນ. ມື້ອື່ນກົບເສົາເທິງເລີຍ. ເອົາຂຶ້ນສູງເດ້ບາດນີ້ເນາະ ສູງບາດ. ແບບເຮືອນນ້ອງເຕ້ຍ ສ່ຳເຮືອນນ້ອງເຕ້ຍເລີຍ. ໃນບັດນີ້ເຮົາເທພື້ນຈັກ 30-40 ເຊັນນີ້ພໍດີເນາະ. ຊິບໍ່ສູງໂພດບໍ່ ໜາບໍ່? ເທພື້ນ ຖ້າວ່າເຮົາເທພື້ນ 20 ເຊັນເດ້ ເທພື້ນ. ເອົາ 20 ເຊັນບໍ່? ແມ່ນ 40 ກໍຕ່ຳແລ້ວບາດນີ້. ປູນເຮົາພໍດີເລີຍ ປູນນີ້ເນາະ. ປະສົມພໍດີເລີຍນະ. 2 ເມັດ 50 ມັນລົງໄປເລີຍເດ້. ກວດໃສ່ນີ້ໂລດເນາະ. ລ້າງ ລ້າງ ລ້າງກະຖັງຜຸນະ. ເອົາ ພີ່ນ້ອງເອີຍ. ເກັບອຸປະກອນບາດນີ້ເນາະ. ໂອ້ຍ ລ້າງເລີຍໂອ້ຍ. ເອົາໄປຫຍັງລ້າງ ນ້ຳບໍ່ມີ. ໄປສູບມາ. ຄົນບໍ່ມີຫີບໍ່ລ້າງ ຈອມນ້ອຍກໍບໍ່ຢູ່ນຳ. ຫັ້ນນະ ໂອ້ຍ ບາດນີ້ແລ້ວ ລາວມີຄຳພະຍາມານຳບາດນີ້ເນາະ. ຈອມດອຍຫຼືຈອມນ້ອຍ? ຈອມດອຍ. ຈອມນ້ອຍ. ນີ້ແຫຼະພີ່ນ້ອງເອີຍເນາະ ກະນີ້ແຫຼະ ພື້ນທີ່ກະຊິເຫຼືອປະມານນີ້ ທາງຫຼັງອັນນີ້ພີ່ນ້ອງເອີຍເນາະ. ຈະເປັນດ້ານຫຼັງຂອງທາງດິນເດັ່ນຂອງທາງນ້ອງໂອພີ່ນ້ອງເອີຍເນາະ ກະຫ່າງປະມານ 2-3 ແມັດພີ່ນ້ອງ 2 ແມັດ ປະມານ 3 ແມັດພີ່ນ້ອງເອີຍເນາະ. ຂ້າງໆກະຊິປະມານຢູ່ 50 ເຊັນພີ່ນ້ອງເອີຍເນາະ. ພໍດີແລ້ວ ຖ້າວ່າທາງນ້ອງເພິ່ນມີຫຼັກຫົກຫຼັກຮົ້ວພີ່ນ້ອງເນາະ ແອ້ມຮົ້ວໄວ້. ກະຊິປະມານນີ້ພີ່ນ້ອງເນາະ ໃນເລື່ອງທາງຊ່າງທີ່ເສົາ ຈິກເສົາໄວ້ພີ່ນ້ອງເອີຍ. ມື້ອື່ນກະທາງຊ່າງກະຊິໄດ້ເຮັດກົບເສົາພີ່ນ້ອງເນາະ ກົບເສົາ. ທາງໜ້າກະຊິມີໜ້າບ້ານພີ່ນ້ອງເອີຍ ບ້ານເນາະ ຖືວ່າກວ້າງເຕີບເນາະພີ່ນ້ອງເອີຍ. ໜ້າບ້ານ ຄັກແລ້ວ ຄັກແລ້ວບາດນີ້ພີ່ນ້ອງເອີຍ. FC ເດີ ມີແຮງເບິດທຸກຄົນ ລ່ຳໆລວຍໆ ໃຈນຳນ້ອງເພິ່ນສຳເລັດເສັດສິ້ນແລ້ວ. ເສື້ອແຂກໃຜວະ? ຫື? ເສື້ອນະ ເອີ ທາງເຮືອນແມ່ຕູ້ແກ້ວ. ແລ້ວ ແລ້ວ ບັດພີ່ນ້ອງເອີຍ ກະຊິປະມານນີ້ພີ່ນ້ອງເອີຍເນາະ. ນີ້ກະໝ່ອງທີ່ວ່າ ສາວໂທທີ່ວ່າງ່າຍ ເອົາໄປພີ່ນ້ອງເອີຍ ເອົາໄປຢູ່ພຸ້ນບັດນີ້. ຫິ້ວນ້ຳມາລ້າງປູນບໍ່ນ້ອງບັດນີ້? ບໍ່ ລ້າງກະສັງໃຫ້ເພິ່ນ. ລ້າງກະສັງໃຫ້ສາວເທືອງເພິ່ນ. ເອີ ແມ່ນເປື້ອນປູນເນາະ. ໂດຍ. ແມ່ນແຫຼະ. ພີ່ນ້ອງເອີຍເນາະ ເອົາ ພີ່ນ້ອງເອີຍເນາະ ຖືວ່າສຳເລັດບາດນີ້ ໃນເລື່ອງເຮືອນຂອງນ້ອງໂອ ໃນເລື່ອງຕັ້ງເສົາພີ່ນ້ອງເອີຍ. ມື້ອື່ນນີ້ທາງຊ່າງກະຊິໄດ້ກົບເສົາເນາະ ຖ້າວ່າໄມ້ມາພີ່ນ້ອງເອີຍ. ເອົາ ຟັງເບິ່ງ ບາງເທື່ອທາງບ່າວລາວເພິ່ນຊິສັ່ງໄມ້ມາມື້ນີ້ບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ. ໃນເລື່ອງເຮືອນເລື່ອງຊານນີ້ກະ ໂອ້ ດີອົກດີໃຈນຳທາງນ້ອງໂອເພິ່ນພີ່ນ້ອງເອີຍເນາະ. ຖືວ່າໄດ້ຮັບຂ່າວດີພີ່ນ້ອງເອີຍເນາະ ໃນເລື່ອງເຮືອນ. ທາງນ້ອງເພິ່ນກໍລຸຍເຕັມທີ່ພີ່ນ້ອງເອີຍມື້ນີ້. ແລ້ວນັ່ງ ແມ່ນ ແລ້ວນັ່ງຊື່ໆ ແລ້ວນັ່ງເລັງເຂົາໄດ້ ນັ່ງເລັງ. ໂອ້ ພີ່ຢູ່ນີ້ ສະບາຍດີ. ເອີ ຂໍຖ່າຍຮູບ ຄົນໄດ້ເຮືອນງາມນີ້ ນີ້ ນີ້. ໄດ້ເຮືອນງາມນີ້. ເທ ຍໍຮຽບຮ້ອຍເນາະ ບາດນີ້ ເທປູນແລ້ວບໍ່ເນາະ? ຍັງບໍ່? ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບສາກ່ອນເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີ ໃດທັງບໍ່ສະດີເນາະ ເວົ້າບໍ່ມ່ວນນັ້ນຫູເນາະ ຂໍໂທດຂໍອະໄພນຳເນາະ. ລຳລາໄປກ່ອນເນາະ ຝາກກົດໄລກົດແຊກົດຕິດຕາມເນາະ ເປັນກຳລັງໃຈຄືເກົ່າຄືເດີມພີ່ນ້ອງເອີຍເນາະ. ຂໍຂອບຄຸນທາງພີ່ນ້ອງ FC ເບິດທຸກທ່ານທຸກຄົນເນາະ ທີ່ເຂົ້າມາເປັນກຳລັງໃຈໃຫ້ທາງບ່າວສາລີພີ່ນ້ອງເອີຍເນາະ ແລະກໍທາງນ້ອງໂອພີ່ນ້ອງເອີຍເນາະ. ຂໍຂອບຄຸນຫຼາຍໆພີ່ນ້ອງເອີຍເນາະ ຢູ່ດີມີແຮງທຸກທ່ານທຸກຄົນເດີພີ່ນ້ອງເດີ ນອນຫຼັບຝັນດີເນາະ. ສຳບາຍດີເດີພີ່ນ້ອງເດີ ລຳລາໄປກ່ອນເນາະ ສຳບາຍດີພີ່ນ້ອງເອີຍ.